ນີ້ກໍສະພາບເສັ້ນທາງໄປບ້ານສະດູດ ເຫັນວ່າທາງຂາດເນາະ ຍັງມີອີກຫຼາຍບ່ອນ ບໍ່ຮູ້ວ່າຊິໄປໄດ້ຫຼືບໍ່. ມັນເປັນດິນເຈື່ອນເນາະ ດິນເຈື່ອນຖົມທາງ ເຮັດໃຫ້ການເດີນທາງລຳບາກຫຼາຍ ມັນແຄມເຊ. ປະຊາຊົນເນາະ ສາມາດເອົາເຄື່ອງຂອງເຂົ້າມາກິນ. ພໍ ຍ່າງເອົາເປັນຫຍັງ? ຍັງບໍ່ໃກ້ແລ້ວວະ. ໂອ້ ນີ້ກໍທາງຂາດເນາະ. ໂອ້ຍ ໄປໄດ້ບໍ່ນີ້? ໂອ້ ພັງເສຍຫາຍແລ້ວ. ເຈື່ອນເລີຍເນາະ. ໂອ້ ເປັນເຫວເລິກຢູ່. ໂອ້ ເປັນເຈື່ອນຕົ້ນທາງ. ນີ້ກະ ໂອ້ ເມື່ອຍຫຼາຍເນາະ ມາຮອດຈຸດນີ້ແລ້ວນີ້ກະ ໃຊ້ເວລາຢູ່ 7 ຊົ່ວໂມງເລີຍ ຍັງຄັນນັ້ນ. ໂອ້ ທາງຂາດເນາະ. ນີ້ນັກເດີນສຳຫຼວດເຮົາ ຜູ້ນີ້ມັນເກັ່ງທີ່ສຸດ. ໂອ້ ສາມຄົນ ຄັນນີ້ໜັກໜ່ວງ. ໂອເຄ ໄປຕໍ່ບາດນີ້.